ສາມ. ສະບາຍດີອາຈານ, ນ້ອງມີຊື່ວ່ານາງ ທິດາວັນ ແກ້ວມະນີ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການແຍ່ຍ່ຽວເນາະ. ກ່ອນອື່ນໝົດເຮົາມາສຶກສາເບິ່ງຂໍ້ມູນຄົນເຈັບ. ຄົນເຈັບຊື່ວ່າແມ່ຈັນ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນວັນທີ 25 ເດືອນ 7 2025 ນອນຢູ່ຫ້ອງເບີ 3 ຕຽງເບີ 6. ສາເຫດທີ່ເຂົ້າມານອນໂຮງໝໍ ຍ້ອນວ່າມີອາການຍ່ຽວບໍ່ອອກ ຈຶ່ງຈຳເປັນຕ້ອງແຍ່ຍ່ຽວຄົນເຈັບ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນ. ອຸປະກອນຈະມີນ້ຳເກືອ ແລ້ວກະເບຕາລິນ ແລ້ວກະເຫຼົ້າ 70 ນ້ຳກັ່ນ ສາຍສວນ ຖົງນ້ຳຍ່ຽວ ຜ້າກຳແປດ ເຈວ ສະແລັງ ຖົງມືອັດເຊື້ອ ຊາມໝາກຖົ່ວ. ຫຼັງຈາກກຽມອຸປະກອນຄົບແລ້ວ ເຮົາກໍຈະມາທັກທາຍຄົນເຈັບ. ສະບາຍດີແມ່, ແມ່ຊື່ແມ່ຈັນ ບົວເລ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ໂດຍ ລູກມີຊື່ວ່ານາງ ທິດາວັນເດີ. ມື້ນີ້ລູກຈະມາແຍ່ຍ່ຽວໃຫ້ແມ່. ຈຸດປະສົງ ເພື່ອລະບາຍນ້ຳຍ່ຽວອອກຈາກປົກເບົາ ເພື່ອຊ່ວຍຫຼຸດຜ່ອນອາການປວດ ຫຼື ແໜ້ນເວລາກັ້ນຍ່ຽວດົນ ເພື່ອເອົານ້ຳຍ່ຽວໄປກວດ ແລະ ຕິດຕາມອາການ. ຫຼັງຈາກນັ້ນເຮົາກໍຈະມາຈັດສະພາບແວດລ້ອມເນາະ ຄືປິດພັດລົມ ປິດຜ້າກັ້ງ ເປີດໄຟໃຫ້ມີແສງສະຫວ່າງເນາະ. ຫຼັງຈາກນັ້ນເຮົາກໍຈະມາແກ້ເຄື່ອງຄົນເຈັບເນາະ. ເຮົາກໍຈະມາແກ້ເຄື່ອງຊຸດຄົນເຈັບເນາະ ແລ້ວເຮົາກໍຈະເອົາຜ້າມາປູເນາະ. ແລ້ວເຮົາກໍຈະມາຈັດທ່ານອນໃຫ້ຄົນເຈັບເນາະ ນອນຫງາຍເນາະ ພ້ອມຍົກຂາຂຶ້ນ ແລະ ຍ່າງຂາພໍປະມານເນາະ. ຫຼັງຈາກນັ້ນເຮົາກໍເອົາຜ້າກັນເປື້ອນມາປູເນາະ. ຫຼັງຈາກນັ້ນເນາະ ເຮົາກໍຈະມາເອົາຜ້າກັນເປື້ອນແລ້ວເນາະ ເຮົາກໍຈະມາລ້າງມືດ້ວຍເຫຼົ້າ 70 ເນາະ. ຫຼັງຈາກລ້າງມືແລ້ວເນາະ ເຮົາກໍຈະມາເອົາຜ້າອັດເຊື້ອມາໄວ້ບໍລິເວນຫວ່າງຂາຄົນເຈັບເນາະ. ແລ້ວເຮົາກໍຈະມາຖອກຜ້າກຳແປດເນາະ ເບິ່ງວັນທີ ເດືອນ ປີໝົດອາຍຸ ວ່າມີຮອຍສີກຂາດຫຼືບໍ່. ຫຼັງຈາກນັ້ນເຮົາກໍຈະມາຖອກເບຕາລິນເນາະ ເຮົາຈະສາທິດວ່າເປັນເບ ຮົາຈະເບິ່ງວັນທີເດືອນປີເນາະ ພ້ອມທັງທ້ອງຖິ່ນ. ແລ້ວເຮົາກໍຈະມາເຂົ້ານ້ຳເກືອເນາະ ເບິ່ງວັນທີ ເດືອນປີໝົດອາຍຸ ເບິ່ງການຕົກຕະກອນ. ຫຼັງຈາກນັ້ນເຮົາກໍຈະມາ ແລ້ວເຮົາກໍຈະມາບີບເຈວຫຼໍ່ລື່ນເນາະ. ຫຼັງຈາກບີບເຈວແລ້ວ ເຮົາກໍຈະມາກຣີດສາຍສວນເນາະ. ແລ້ວກໍຈະມາກຣີດຖົງນ້ຳຍ່ຽວເນາະ ສາທິດວ່າເປັນການທີ່ເຮົາກຣີດແລ້ວເນາະ. ເຮົາກໍຈະມາກຣີດສະແລງ. ແລ້ວເຮົາກຣີດສະແລງແລ້ວ ເຮົາກໍຈະມາຫັກນ້ຳກັ່ນໄວ້ເນາະ. ຫຼັງຈາກນັ້ນເຮົາກໍຈະມາໃສ່ຖົງມືເນາະ. ຫຼັງຈາກໃສ່ຖົງມືແລ້ວ ແລ້ວເຮົາກໍຈະມາທຳຄວາມສະອາດອະໄວຍະວະ ແລ້ວເຮົາກໍຈະມາໃສ່ທົດສອບປຸງເປົ້າເນາະ. ຫຼັງຈາກທົດສອບປຸງເປົ້າ ຮູ້ວ່າມັນໃຊ້ໄດ້ແລ້ວເນາະ ເຮົາກໍຈະມາໃສ່ຜ້າປິດອະໄວຍະວະ ໃສ່ຜ້າປ່ອງປິດອະໄວຍະວະເພດເນາະ. ຫຼັງຈາກນັ້ນເຮົາກໍຈະມາ ຫຼັງຈາກທົດສອບແລ້ວ ເຮົາກໍຈະມາວາງໃສ່ຜ້າແຊ່ເນາະ ທີ່ຮອງດ້ວຍເຈວ. ຫຼັງຈາກນັ້ນເຮົາກໍຈະມາດູດນ້ຳກັ່ນເນາະ. ແລ້ວເຮົາຈະດູດນ້ຳກັ່ນແລ້ວ ເຮົາຈະມາທຳຄວາມສະອາດອະໄວຍະວະເພດເນາະ. ເຮົາຈະໃສ່ນ້ຳເກືອເນາະ ເຮົາຈະທຳຄວາມສະອາດບໍລິເວນຂະໝົມເນາະ. ແລ້ວກະຮິມໃຫຍ່ໄກໂຕເນາະ ແລ້ວກະຮິມໃຫຍ່ໄກໂຕ ແລ້ວກະຮິມນອກໄກໂຕ ແລ້ວກະຮິມນ້ອຍໄກໂຕ. ຈະມາອະນາໄມບໍລິເວນຮູຍ່ຽວ ແລ້ວເຮົາຕຸ່ມສັງວົງວາດເນາະ. ຫຼັງຈາກນັ້ນເຮົາກໍຈະມາເລີ່ມການ ເຮົາກໍຈະໃຊ້ມືໃນການແຍງເດ້ເນາະ. ເຮົາຈະໃຊ້ມືຍາເນາະ ແລ້ວຂໍອະນຸຍາດເດີແມ່ເດີ. ແລ້ວກໍແຍ່ເຂົ້າຊ້າໆເນາະ ພ້ອມທັງໃຫ້ຄົນເຈັບຫາຍໃຈເຂົ້າເລິກໆ ຖ້າມີແຮງດັນເຮົາຈະຢຸດກ່ອນເນາະ ແລ້ວຖອດອອກເລັກນ້ອຍເນາະ ແລ້ວເຮົາກະມາຮອດໝ່ອງທີ່ເຮົາກຳນົດແລ້ວເນາະ ເຮົາກະຈະມາລັອກປຸ້ມເປົ້າເນາະ ໄປນຳກັນເນາະ. ຫຼັງຈາກລັອກແລ້ວ ເຮົາກໍຈະມາຕໍ່ສາຍຍ່ຽວເນາະ. ຫຼັງຈາກນັ້ນເຮົາກໍຈະມາຕິດເນາະ ເຮົາກໍຈະມາທຳຄວາມສະອາດກ່ອນເນາະ. ຫຼັງຈາກທຳຄວາມສະອາດແລ້ວເນາະ ເຮົາກໍຈະມາຕິດສະກອດເນາະ ໝ່ອງແອວແອຂາເນາະ ຂອງຜູ້ຍິງ. ພ້ອມທັງຕິດເນາະ ອັນນັ້ນ ຖົງນ້ຳຍ່ຽວເນາະ ໄວ້ຂ້າງຕຽງເນາະ. ຫຼັງຈາກຕິດແລ້ວນະ ເຮົາກໍຈະມາຈັດທ່ານອນໃຫ້ຄົນເຈັບເນາະ ຈັດທ່ານອນໃຫ້ຄົນເຈັບນອນໃນທ່າທີ່ສະບາຍເນາະ ແລ້ວກໍໃຫ້ສຸຂະສຶກສາເນາະ. ຄືບໍ່ໃຫ້ແມ່ຫັ້ນດຶງສາຍຢາງອອກເດີ ຖ້າຫາກວ່າຍ່ຽວ ຖ້າຫາກວ່າມີອາການຍ່ຽວບໍ່ໄຫຼ ຫຼືວ່າຍ່ຽວຜິດປົກກະຕິ ໃຫ້ເອີ້ນຫາແພດເດີ. ຫຼັງຈາກນັ້ນເຮົາກໍຈະມາມ້ຽນອຸປະກອນເນາະ. ຫຼັງຈາກມ້ຽນອຸປະກອນແລ້ວ ເຮົາກໍຈະມາຖອດຖົງມືເນາະ. ຖອດຖົງມື ເຮົາກໍຈະມາລ້າງມືເນາະ. ຫຼັງຈາກລ້າງມືແລ້ວ ເຮົາຈະມາບັນທຶກເອກະສານຄົນເຈັບເນາະ. ຫຼັງຈາກບັນທຶກເອກະສານຄົນເຈັບແລ້ວ ຂໍຂອບໃຈ.